ສະບາຍດີຕອນເຊົ້າທ່ານຜູ້ຊົມ ສະບາຍດີຕອນເຊົ້າກັບລົດໃໝ່ແອດມິນທີ່ຈະມາຄອຍບໍລິການທ່ານຜູ້ຊົມ ທ່ານໃດທີ່ມາທ່ຽວນະຄອນຫຼວງວຽງຈັນ ແລະ ມີຈຸດປະສົງຢາກເດີນທາງໄປທ່ອງທ່ຽວພາຍໃນນະຄອນຫຼວງວຽງຈັນບໍ່ ຫຼືວ່າຢາກໄປທ່ຽວເມືອງເຟືອງ ວັງວຽງ ໃນຂອບເຂດນີ້ເຈົ້າ ເອີ້ນໃຊ້ເອີ້ນຫາແອດໄດ້ເດີເຈົ້າເດີ. ເພາະວ່າເວົ້າຕົງໆເດີເຈົ້າທ່ານຜູ້ຊົມ ແອດມິນບໍ່ໄດ້ເຈດຕະນາວ່າມາອວດມາອ້າງຫຍັງເດີ. ອັນນີ້ກໍຄືແອດມິນຕັ້ງໃຈວ່າຢາກຫາເງິນເພີ່ມ ເພາະຕອນນີ້ນີ້ກໍນ້ຳມັນກໍຄືຮູ້ນຳກັນວ່າເປັນແນວໃດເນາະ ກໍມີຢູ່ ແຕ່ວ່າມັນກໍຖີບຕົວສູງຂຶ້ນແດ່ ປະມານນັ້ນ. ຄ່າຄອງຊີບກໍຢາກສູງເດ້ ເຮົາເວົ້າຄວາມຈິງເດ້. ສະນັ້ນເພື່ອເປັນທາງອອກອີກທາງໜຶ່ງ ກໍຄືແອດຕ້ອງໄດ້ຫາເພີ່ມເຈົ້າທ່ານຜູ້ຊົມ ນອກຈາກມີວຽກອັນອື່ນຢູ່ແລ້ວ ແລ້ວກໍຊິມາຫາເພີ່ມ ກໍຄືນີ້ແຫຼະ ຊິພາທ່ານຜູ້ຊົມໄປເລາະ ໄປທ່ຽວເນາະ. ວ່າແຕ່ທ່ານຜູ້ຊົມມາ ພີ່ນ້ອງເຮົາຢູ່ຕ່າງປະເທດ ມາເມືອງລາວເນາະ ຢາກ ບໍ່ມີແບບວ່າຢາກໃຫ້ແອດມິນພາໄປວ່າຊີ້ຊະ ກະເອີ້ນໄດ້ເດີເຈົ້າ ແອດມິນຈະພາໄປເຈົ້າ. ກະຄ່າ ກະຂໍ ເພິ່ນເອີ້ນວ່າຈັ່ງໃດ ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ ແອດມິນ ເໝົາແອດມິນໄປກໍໄດ້ເນາະ ເບິດມື້ກໍໄດ້ເຈົ້າ ເບິດມື້ກໍໄດ້ເດີ. ຍິນດີຮັບໃຊ້ບໍລິການເຈົ້າ ຍິນດີບໍລິການທ່ານຜູ້ຊົມທຸກທ່ານ. ກໍຄືເຮົານີ້ເນາະ ເຮົາມາຄົບເບິດແລ້ວເນາະ ມາເພື່ອອຳນວຍຄວາມສະດວກໃຫ້ທ່ານຜູ້ຊົມ ເປັນລົດໄຟຟ້າ ແຕ່ວ່າກໍຄືເວົ້າຫັ້ນແຫຼະ ກໍນັ່ງໄດ້ຢູ່ ຫາບ່ອນນັ່ງກໍກວ້າງຂວາງເຕີບຢູ່ ຫົກກັບບ່ອນນີ້ເນາະ ເອີຍ ບໍ່ແມ່ນ ຫາບ່ອນນັ່ງເຈົ້າ ທັງໝົດເຈົ້າທ່ານຜູ້ຊົມ ຫາບ່ອນນັ່ງ ເປັນລົດໄຟຟ້າ ລະບົບແອ ທຸກຢ່າງເຢັນສະບາຍ ສະດວກສະບາຍດີ. ເຮົາຍັງບໍ່ທັນໄດ້ລ້າງຄັກແນ່ ມັນກໍເລີຍເປັນແບບນີ້ເນາະເຈົ້າ. ສະນັ້ນກໍຖືວ່າເພີ່ມຄວາມສະດວກສະບາຍໃຫ້ກັບທ່ານຜູ້ຊົມ. ມາ ມາ ຊິພາໄປທ່ຽວເດີເຈົ້າ. ບາດນີ້ບໍ່ຈຳເປັນຕ້ອງໄປເອີ້ນລົດຢູ່ໃສ. ກໍຖືວ່າເຄີຍຕິດຕາມຊ່ອງແອດມິນ ກໍຊ່ວຍແອດມິນໄດ້ວ່າຊີ້ຊະເນາະ ປະມານນີ້ເຈົ້າ. ເອົາ ຕອນນີ້ບັນຍາກາດຍາມເຊົ້າໆ ຢູ່ທີ່ນະຄອນຫຼວງວຽງຈັນ ເຮົາກໍພະຍາຍາມທີ່ຈະໃຫ້ທ່ານຜູ້ຊົມໄດ້ເຫັນກ່ຽວກັບເລື່ອງການສັນຈອນຢູ່ບ້ານເຮົາແດ່ ບວກກັບແອດມິນຊອກຫາບ່ອນຊາດມານີ້ນະ. ຊາດນີ້ກໍມີຫຼາຍບ່ອນເດີເຈົ້າ ຕັ້ງແຕ່ວ່າເຮົາຊິເລືອກແບບໃດ ແບບວ່າລາຄາມັນມີໂປຣໂມຊັນ ມັນຖືກຫຍັງແດ່ ກໍແນ່ນອນເນາະ ຂອງແນວໃດທີ່ມັນໃຊ້ຈ່າຍມັນໜ້ອຍລົງ ເຮົາກໍຢາກໄປໃຊ້ແບບນັ້ນ. ອັນນີ້ກໍເວົ້າຄືຄວາມຈິງຫັ້ນນະເຈົ້າ ປະມານນັ້ນນະເຈົ້າ. ນີ້ຖືວ່າເຮົາກະໃນ 100 ຄັນລົດທີ່ເຮົາຈອງມາດົນເຕີບລະ ເຮົາກໍໄດ້ ຈຸດປະສົງກໍຊິໄດ້ມາຮັບໃຊ້ທ່ານຜູ້ຊົມອີກເທື່ອໜຶ່ງເນາະເຈົ້າ. ແອດມິນຍິນດີຕ້ອນຮັບເດີ ພໍ່ແມ່ພີ່ນ້ອງປ້ອງປາຍເຮົາ ມາແຕ່ຕ່າງປະເທດບໍ່ ຕ່າງແຂວງ ທີ່ຢາກເໝົາລົດແອດມິນໄດ້ໄປນີ້ນະ ກະແອດມິນຈະຍິນດີໃຫ້ບໍລິການເດີເຈົ້າ. ຕອນນີ້ທີ່ເຫັນຢູ່ນີ້ແມ່ນເປັນວັດເດີເຈົ້າ ເປັນວັດຈີນ ວັດຫວຽດເພິ່ນນີ້ແຫຼະເຈົ້າ. ສ່ວນວ່າເຮົາໄປອອກມາເບື້ອງຂວາມືນີ້ ກໍຈະອອກໄປທາງຕະຫຼາດເຊົ້າບໍ່ ໄປດົງປະລານເນາະ ຫຼືວ່າຊິໄປພຸ້ນແຫຼະ ແຖວສີໝອກສີເມືອງ ອອກແຄມຂອງໄດ້ເນາະ. ເພາະເຮົາມາແຕ່ທາງເບື້ອງປະຕູໄຊ ເຮົາຊິໄປເບື້ອງຊ້າຍມືນີ້ ກໍຈະອອກໄປທາງນາໄຊ ໂພນໄຊ ນາໄຊຕ່າງໆ ກໍຖືວ່າກໍໄປໄດ້ຫຼາຍເສັ້ນທາງ ທາດຫຼວງຈັ່ງຊີ້ເນາະ ໄດ້. ຢູ່ນີ້ແຕ່ກີ້ບໍ່ມີໄຟແດງ ແຕ່ວ່າມາດຽວນີ້ນີ້ ໄຟແດງນີ້ມີແລ້ວເນາະ ແຕ່ນັບຕັ້ງແຕ່ເພິ່ນໃສ່ BRT ສັງເກດເຫັນໄດ້ວ່າລົດທົວກໍມີນີ້ເນາະ ທະວີຊັບທຣາເວລ ເອັກເພຣສ ນີ້ເນາະເຈົ້າ ກໍຈະປະມານນີ້. ລົດຫຼາຍນະຄອນຫຼວງວຽງຈັນເຮົາ ຊ່ວງນີ້ມັນເປັນຊົ່ວໂມງເຂົ້າລາເຂົ້າການແດ່ ມັນກໍເລີຍແບບວ່າຫຼາຍ ມັນກໍເປັນເລື່ອງປົກກະຕິຢູ່ແລ້ວເນາະ ເປັນເລື່ອງປົກກະຕິ. ດຽວນີ້ເຮົາຈະລັກສະນະແບບຮັບເໝົາ ຫຼືວ່າຊິໃຫ້ເປັນແບບສ່ວນຕົວບໍ່? ທ່ານໃດທີ່ວ່າມາຢູ່ວຽງຈັນ ຢາກໃຫ້ເປັນສ່ວນຕົວໃນແຕ່ລະມື້ ເອີ້ນແອດມິນຈະໄປຮັບເປັນແບບສ່ວນຕົວ ສ່ວນຕົວ. ອີກຢ່າງໜຶ່ງກໍແອດມິນເຮັດຢູທູບ ເປັນຢູທູບເບີແດ່ແມ່ນບໍ່ເຈົ້າ? ສະນັ້ນຄັນທ່ານຜູ້ຊົມມາໃຊ້ບໍລິການ ເລື່ອງວ່າໄປບ່ອນຫຼິ້ນບ່ອນທ່ຽວ ບ່ອນໃດທີ່ມັນຢາກໄປແບບຄັກໆຫັ້ນນະ ກະສາມາດເອີ້ນໄດ້ເດີເຈົ້າເດີ. ເຫັນລະເຈົ້າ ເຫັນລະ ຕູ້ແພນດ້າຫຼາຍໆເນາະ ເຫັນລະ. ນີ້ລະເຈົ້າ ດຽວນີ້ນີ້ ເວົ້າເລື່ອງຄວາມສະດວກສະບາຍນີ້ ມີຫຼາຍເນາະເຈົ້າ ມີຫຼາຍ ມີຫຼາຍແຮງ. ບ້ານເຮົາເພິ່ນກໍເລີ່ມຈະເຮັດແບບວ່າໃຫ້ມັນ ຄົບເບິດ ຕອບໂຈດໄດ້ຈັ່ງຊີ້ນະເຈົ້າ. ດຽວຂໍຈອດສາກແປັບໜຶ່ງກ່ອນເຈົ້າ. ເຈົ້າ ຕອນນີ້ເຮົາກະມາຢູ່ທີ່ບຶງທາດຫຼວງເຈົ້າ. ນີ້ ມາອັບເດດເບິ່ງ ຊອກຫາອີກຈຸດຊາດບ່ອນໜຶ່ງຢູ່ບຶງທາດຫຼວງວ່າຊັ້ນເດ ແຕ່ວ່າຕອນນີ້ຍັງບໍ່ທັນເຫັນວ່າມັນຢູ່ໝ່ອງໃດ. ທ່ານຜູ້ຊົມ ເຮົາກະເບິ່ງຄວາມຄືບໜ້າຂອງບຶງທາດຫຼວງເນາະ ວ່າເພິ່ນສ້າງເພິ່ນສາຮອດໃສແລ້ວຊັ້ນດອກ. ກະຕາມເຮົາເຫັນນີ້ກະຍັງຄືເກົ່າຫັ້ນນະເຈົ້າ ກ່ຽວກັບເລື່ອງໂຕຕຶກລາງບ້ານຊ່ອງ ນອກຈາກສະໜາມກອບເດີເຈົ້າ. ສະໜາມກອບນີ້ໜ້າຈະຮອດຈັກເປີເຊັນແດ່ແລ້ວເນາະ ດຽວເຮົາໄປເບິ່ງນຳກັນ ໄປຫາບ່ອນຊາດນຳກັນຊັ້ນເນາະ ຫາບ່ອນຊາດນຳກັນ. ໂພລິສ ຕຳຫຼວດ ຕຳຫຼວດບຶງທາດຫຼວງ ແພນດ້າ. ມີບ່ອນຊາດແນ່ນອນເນາະ. ທ່ານຜູ້ຊົມກະເບິ່ງກ່ຽວກັບທາງໂຄງການເນາະ ບໍ່ມີຫຍັງສາລະເດີເຈົ້າ ທີ່ມາເວົ້າສູ່ຟັງມື້ນີ້ກະມີແຕ່ວ່າ ໂອ້ ເຫັນລະ ເຫັນລະ ນີ້ ບ່ອນຊາດ EV ແພນດ້າ. ສະນັ້ນກະໄດ້ມາຊາດນີ້ ໄດ້ລົດໃໝ່ແດ່ ກະເລີຍແບບຍັງບໍ່ທັນຮູ້ອີໂໜອີເໜ່ຊີ້ນະ. ແອດມິນກະເລີຍແບບຢາກມາທົດລອງຊອກຫາບ່ອນໃດມັນຊາດ ມັນເໝາະສົມຫຍັງຕ່າງໆ. ໂອເຄ ແປັບໜຶ່ງເຈົ້າ. ຕອນນີ້ເຮົາກະຢູ່ບ່ອນຊາດ ພໍດີທ່ານຜູ້ຊົມຢາກໃຫ້ພາໄປໃສ ຢ້ຳຕະຫຼອດເນາະ ເພາະວ່າຢາກໂຄສະນາແດ່ ຍອມຮັບວ່າແອດມິນຈະພາທ່ານຜູ້ຊົມໄປເລາະ. ທ່ານໃດທີ່ມີຄວາມສົນໃຈ ຢາກໃຫ້ພາໄປເລາະໄປທ່ຽວ ສະນັ້ນກະນີ້ແຫຼະເນາະ ຈະບໍລິການທ່ານຜູ້ຊົມເດີ ສະດວກສະບາຍແທ້ໆນະເຈົ້າ. ທ່ານຜູ້ຊົມມາວຽງຈັນ ເອີ້ນຄິດຮອດຄິດໜ້ອຍ Channel ເດີເຈົ້າ ຊິພາໄປທ່ຽວໄປເລາະໄປນຳກັນ ຖ່າຍຄລິບວິດີໂອນຳກັນເນາະ ມັນຈັ່ງມ່ວນ. ເໝົາແອດມິນໄປເລີຍກະໄດ້ ເໝົາເອົາເນາະ ເໝົາເປັນມື້ເປັນມື້ໄປຊີ້ນະເຈົ້າ ພໍໄດ້ເງິນເພີ່ມຕື່ມ. ຈ້ະ ທ່ານຜູ້ຊົມ ຕອນນີ້ພໍດີເຮົາກະຊາດເຕັມ 100 ຕາມຄຳແນະນຳເນາະ ກະພາມາເບິ່ງໂຄງການຕື່ມ. ເອົ້າ ພໍດີເນາະ ທ່ານຜູ້ຊົມທ່ານໃດທີ່ ອີກເທື່ອໜຶ່ງ ຢາກໃຊ້ບໍລິການ ບອກເດີເຈົ້າ. ບຶງທາດຫຼວງນີ້ນະ ເພິ່ນວ່າເລື່ອງໂຄງການຈະກໍ່ສ້າງນີ້ ຕອນນີ້ນີ້ ຕຶກແຝດບໍ່ ຈັ່ງຊີ້ເດີ ແອດມິນຈະໃຫ້ຂໍ້ມູນຕື່ມອີກໜ້ອຍໜຶ່ງເນາະເຈົ້າ. ຕຶກແຝດພະໃຫຍ່ນີ້ແມ່ນຍັງສ້າງຢູ່ເດີເຈົ້າ ຍັງຊິສ້າງຢູ່ ແຕ່ຍັງບໍ່ທັນໄດ້ສ້າງ ຍັງຊິສ້າງຢູ່. ພະໃຫຍ່ຢູ່ໃຈກາງບຶງທາດຫຼວງນີ້ ກໍແມ່ນວ່າຍັງຈະສ້າງຢູ່ ແຕ່ບໍ່ຮູ້ວ່າຈະລົງທຶນລົງມືມື້ໃດຫັ້ນນະ. ສ່ວນວ່າຕຶກແຝດນີ້ເພິ່ນກະຫາຄູ່ເນາະ ຫາຄູ່ຮ່ວມຫຍັງປະມານນີ້ແຫຼະເຈົ້າ ຫຼືວ່າຫານັກລົງທຶນ ບາງເທື່ອກັບຄູ່ຮ່ວມ ຕາມແຫຼ່ງຂ່າວ. ຈັ່ງໃດກະແມ່ນສ້າງວ່າຊີ້ຊະ ຈັ່ງໃດກະແມ່ນເພິ່ນສ້າງ. ສະນັ້ນກະລໍຖ້າເບິ່ງນຳກັນ. ຫຼາຍຄົນວ່າສ້າງຕຶກມາແລ້ວ ເຮົາຊິໄດ້ອີ່ຫຍັງນຳມັນ ເປັນຂອງຈີນຂອງຫຍັງກະວ່າໄປ. ກະອັນນີ້ກະແລ້ວແຕ່ມຸມມອງເດີເຈົ້າ ແອດມິນນີ້ແທ້ອະທິບາຍມາກະຫຼາຍເທື່ອເນາະ ກ່ຽວກັບເລື່ອງນີ້ ເພາະວ່າມຸມມອງຂອງຄົນເຮົາມັນບໍ່ຄືກັນ. ກະອີກຢ່າງໜຶ່ງກະຂຶ້ນກັບຄວາມຮັກຄວາມມັກໃຜແດ່. ສ່ວນຕົວແອດມິນນີ້ຄິດວ່າ ຖ້າຫາກວ່າມີການສ້າງສາພັດທະນາມັນດີເຈົ້າເນາະ ເຂົາມາສ້າງໃສ່ ເຂົາກະມີເສຍພາສອກພາສີ ອາກອກອາກອນເດ້ ເຂົາກະເສຍອື່ນໆ ເສຍແມ້ແຕ່ວັດສະດວກສະດຸຫຍັງຕ່າງໆ ນຳເຂົ້າມາ ມັນກະມີການເສຍ ເຮົາກະໄດ້ວຽກເຮັດງານທຳ ເຮົາກະໄດ້ອີ່ຫຍັງຫຼາຍໆຢ່າງຫັ້ນນະ. ສະນັ້ນກະເລີຍແບບວ່າມັນໂອເຄໄດ໋ເຈົ້າ ມັນດີເນາະ. ຄັນເຮົາບໍ່ມີການສ້າງກັນຫຍັງນີ້ນະ ເຮົາກະໄດ້ຍິນມາ ຜ່ານມາແມ່ນບໍ່ ວ່າຈັ່ງໃດ ເຂົາວ່າຈັ່ງໃດ ເຂົາວ່າບ້ານເຮົາມັນບໍ່ພັດທະນາ ບໍ່ສ້າງບໍ່ສາ ບໍ່ພັດທະນາອີ່ຫຍັງເນາະ. ກະເຂົ້າໃຈວ່າເລື່ອງພັດທະນາມັນຕ້ອງເວົ້າເລື່ອງໄຟຟ້າ ນ້ຳປະປາ ມັນຕ້ອງເວົ້າເລື່ອງພື້ນຖານໂຄງລ່າງອີ່ຫຍັງຕ່າງໆ ກະແມ່ນເຈົ້າ ມັນກະ ອັນນັ້ນນະ ສ່ວນທີ່ຖືກເນາະ GDP ຕໍ່ຫົວຄົນມັນຕ້ອງສູງ ຫຍັງປະມານນີ້ເຈົ້າ. ແຕ່ວ່າຄັນຢາກໃຫ້ມັນຮອດຈຸດສູງປານນັ້ນແລ້ວ ຖ້າຫາກວ່າເຮົາບໍ່ເອົານັກລົງທຶນເຂົ້າມາລົງທຶນ ໃຫ້ເຈົ້າຊິມີເງິນຫັ້ນນະ ຕ້ອງເບິ່ງມຸມມອງໜຶ່ງເນາະ. ເດ້ເຈົ້າທ່ານຜູ້ຊົມ ຢູ່ຈຸດນີ້ແຫຼະ ໃຈກາງບຶງເດີ ບ່ອນເພິ່ນຈະສ້າງແທ້ໆນີ້ນະ. ສ້າງອັນນ່າ ພະອົງໃຫຍ່ໆຫັ້ນນະເຈົ້າ ປະມານນັ້ນເນາະ ປະມານນັ້ນ. ສະນັ້ນ ຄືຕ່າງປະເທດເພິ່ນຂະໜາດເປັນປະເທດໃຫຍ່ເນາະ ປະເທດມະຫາອຳນາດ ເພິ່ນກໍຍັງຍາດແຍ່ງເອົານັກລົງທຶນເຂົ້າໄປລົງທຶນນີ້ນະ ມັນເປັນແບບນີ້ໃດ໋. ດຽວນີ້ເຂົາແຂ່ງກັນຍາດເອົາກັນມາລົງທຶນ. ຍີ່ປຸ່ນດຽວນີ້ກໍເຄື່ອນມາລົງທຶນຢູ່ເມືອງລາວເຮົາກໍຫຼາຍຂຶ້ນເດ້ ມັນໂອເຄຫັ້ນນະເຈົ້າ ມັນໂອເຄແບບນັ້ນນະ. ສະນັ້ນກະເບິ່ງຢູ່ທີ່ມຸມມອງຂອງແຕ່ລະຄົນນະ ວ່າຈະຄິດຈັ່ງໃດ. ສາຍແອດມິນນີ້ກະເວົ້າເຕັມປາກເຕັມຄຳຫັ້ນແຫຼະວ່າມັນດີເຈົ້າ ມັນດີ ມັນສ້າງ ມັນຫຍັງກະມີພັດທະນາ ສ້າງວຽກເຮັດງານທຳຫຼາຍໆຢ່າງຂຶ້ນ ມັນກະຄຸ້ມຄ່າ ມັນກະດີເນາະ ດີກວ່າບໍ່ເຮັດຫຍັງເລີຍຫັ້ນນະ. ຄືສົມມຸດຈັ່ງຊີ້ ເຮົາສຳປະທານມາແລ້ວນີ້ ຖ້າບໍ່ມີການກໍ່ສ້າງຫຍັງຂຶ້ນເນາະ ຮົກເຄືອປ່ອຍໄວ້ດົນ ມັນກໍບໍ່ໄດ້ເກີດຜົນປະໂຫຍດຫຍັງເລີຍເຈົ້າ ນອກຈາກວ່າເປັນກຳມະສິດນຳໃຊ້ຂອງເຂົາເຈົ້າຢູ່ຕະຫຼອດກຳນົດສຳປະທານຕອນດິນ. ສະນັ້ນ ຖ້າຫາກລອງວ່າມີຕຶກມາສ້າງແນວນີ້ ກ່ຽວກັບເລື່ອງທຸລະກິດ ເລື່ອງເງິນຄຳຫຍັງຕ່າງໆ ມັນກໍເຂົ້າມາ ມັນກໍຈະມີການໃຊ້ຈ່າຍຫຍັງຕ່າງໆເນາະ. ສະນັ້ນ ມັນກໍຈະດີຂຶ້ນ ຕົວເມືອງມັນກໍເປັນຄືຕົວເມືອງແບບທັນສະໄໝຂຶ້ນນະ ຫຼາຍຢ່າງ ຕົວເມືອງກໍທັນສະໄໝຂຶ້ນ. ອີກຢ່າງໜຶ່ງກໍເບິ່ງແລ້ວກໍສົມວ່າເປັນນະຄອນຫຼວງ ເບິ່ງຈະເລີນຫູຈະເລີນຕາເນາະ ຄືເຮົາໄປບ້ານເພິ່ນເມືອງທ່ານຈັ່ງຊັ້ນນະ ເຮົາໄປເຫັນບ້ານເພິ່ນເມືອງທ່ານ ຄືວ່າ ໂອ້ ເບິ່ງໄປແລ້ວກໍມີແຕ່ວ່າ ດຽວໄປໃສກໍມີແຕ່ແນວຈົບໆ ງາມໆ ເຮົາກໍຍັງຢາກໄປ ເຮົາກໍຍັງຢາກອັນນີ້ອີກຫັ້ນເດ້. ອັນນີ້ບ້ານເຮົາ ພັດມາເບິ່ງບ້ານເຮົາກໍ ໂອ້ ມັນຄືວ່າເບິ່ງແລ້ວບໍ່ຂຶ້ນຫູບໍ່ຂຶ້ນຕາ ອັນນັ້ນແຫຼະເຈົ້າທ່ານຜູ້ຊົມ. ກໍຍ້ອນວ່າມັນຍັງບໍ່ທັນໄດ້ສ້າງເຖິງຂະໜາດນັ້ນເນາະ. ນີ້ເອົາເບື້ອງນີ້ອັບເດດເຈົ້າ ເສັ້ນທາງນີ້ແມ່ນເພິ່ນປູຄອນກຣີດອີກແລ້ວເດີ ປູໄປຫາເພີ່ມກັນ. ຕໍ່ໄປກໍຊິສະບາຍແລ້ວແຫຼະ. ບຶງທາດຫຼວງແຕ່ກີ້ບ່ອນນີ້ມັນ ເພິ່ນກໍປູຢາງນີ້ເດ້ ແຕ່ວ່ານ້ຳໜັກຂອງລົດມັນຢຽບເນາະ ມັນເປດ ມັນເພອອກເບິດ ຫຍັງປະມານນັ້ນເຈົ້າ. ນີ້ແມ່ນອັນນ່າ ປະຕູໂຂງທາງເຂົ້າເບື້ອງອັນນີ້ເນາະເຈົ້າ ໂນນຫວາຍ. ທາງໄປນີ້ເມື່ອກີ້ ເຮົາດຽວເຫັນຢູ່ນີ້ ມັນຊິໄປຮອດນີ້ ມັນໄປສອດໃສ່ໂນນຫວາຍເດ້. ຄັນສອດໃສ່ໂນນຫວາຍແລ້ວກະ ເພາະວ່າເສັ້ນທາງເສັ້ນນີ້ມັນຕັດໃສ່ ຕັດບຶງ ຜ່າໃຈກາງບຶງ ຜ່າໃຈກາງຂອງໂຄງການເນາະ. ແຕ່ໂນນຫວາຍນີ້ແຫຼະ ໂນນຄໍ້ ໂນນຫວາຍນີ້ໄປຫາທາງໂພນທັນ ອັນນັ້ນນະເຈົ້າ. ເອົາລະທ່ານຜູ້ຊົມ ກໍຖືວ່ານີ້ເປັນການອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເດີ. ໜຶ່ງ ບຶງທາດຫຼວງ, ສອງ ແອດມິນຂໍອະນຸຍາດອີກເທື່ອໜຶ່ງເນາະ ບໍ່ແມ່ນແປວ່າມັນອວດໂອ້ຫຍັງເຈົ້າທ່ານຜູ້ຊົມ. ອັນນີ້ກໍແຮງໜ້າອາຍ ຜູ້ເພິ່ນຮັ່ງເພິ່ນມີ ເພິ່ນກໍຍັງບໍ່ວ່າ ເພິ່ນບໍ່ວ່າ ເພາະວ່າເພິ່ນຊິບໍ່ໄດ້ເຮັດແບບແອດມິນຈະເຮັດເນາະເຈົ້າ. ກໍຄືແອດມິນຈະເຮັດຕອນນີ້ກໍຄື ເອົາຕົງໆຊະ ກໍຍ້ອນວ່າເສດຖະກິດຍັງຝືດເຄືອງ ຄອບຄົວມັນຍັງບໍ່ທັນໄດ້ຕາມຄວາມຕ້ອງການ ລາຍຈ່າຍມັນເພີ່ມຂຶ້ນ ກໍຕ້ອງໄດ້ຫາລາຍໄດ້ເພີ່ມຫັ້ນນະເຈົ້າທ່ານຜູ້ຊົມ. ກໍເລີຍແອດມິນຈະມາໃຊ້ເວລາຕອນມັນວ່າງແດ່ຊີ້ນະ ແລ່ນລົດເນາະ ພໍໄດ້ເງິນເພີ່ມຕື່ມເຈົ້າ. ຄ່າຄອງຊີບມັນກໍເລີ່ມສູງ ມັນກໍຍັງກັບເປັນເງິນເປັນຄຳເບິດຫັ້ນນະເຈົ້າ. ແອດມິນກໍເລີຍຊິຂໍມາແລ່ນລົດເພີ່ມ ເຮັດຢູທູບຫັ້ນນຳເນາະ ທຸລະກິດເລັກໆນ້ອຍໆໄປນຳຫັ້ນນະ. ສະນັ້ນ ທ່ານຜູ້ຊົມທ່ານໃດທີ່ຢູ່ໄກ ຢູ່ຕ່າງແຂວງບໍ່ ຢູ່ຕ່າງປະເທດຈັ່ງຊີ້ ແມ້ແຕ່ກໍຢູ່ໃກ້ຄຽງນີ້ ຖ້າຫາກວ່າຢາກເໝົາທ່ອງທ່ຽວ ຫຼືວ່າເໝົາໄປວຽກໄປງານ ໃຫ້ແອດມິນຂັບໃຫ້ ແອດມິນກໍຈະຍິນດີຮັບໃຊ້ເດີເຈົ້າ ຍິນດີທີ່ຮັບໃຊ້. ກໍຝາກໆໄວ້ຫັ້ນນະເຈົ້າທ່ານຜູ້ຊົມ ກໍຢ່າລືມເອີ້ນຫາແອດມິນໄດ້ ເບີວັອດແອັບເດີເຈົ້າ. ຄັນໂທນີ້ບາງເທື່ອກໍໄດ້ ບາງເທື່ອກໍບໍ່ສະດວກ. ວັອດແອັບເນາະ 020 5 6246. ອີກເທື່ອໜຶ່ງເຈົ້າ 020 5 5 5 5 6246. ແອັບຫາ ສົ່ງຫາແອດມິນເດີເຈົ້າ ສົ່ງຫາແອດມິນເດີ. ແລ້ວຊິພາທ່ານຜູ້ຊົມໄປເລາະໄປທ່ຽວ ໄປເມືອງເຟືອງບໍ່ ໄປອັນອີ່ຫຍັງກໍ ວັງວຽງບໍ່ ຈັ່ງຊີ້ນະ ຕິດຕໍ່ໄດ້. ເໝົາແອດມິນ ຖືວ່າເປັນລູກຄ້າແອດມິນເດີເຈົ້າ ຖືວ່າເປັນລູກຄ້າທັງເປັນ FC ແອດມິນ ແອດມິນກໍເປັນລູກຄ້າທ່ານຜູ້ຊົມ ບໍ່ແມ່ນລູກຄ້າ ບໍ່ຜິດ ເປັນຜູ້ໃຫ້ບໍລິການທ່ານຜູ້ຊົມ. ເທົ່ານັ້ນແຫຼະເຈົ້າທ່ານຜູ້ຊົມ ຂໍຂອບໃຈ ສະບາຍດີເຈົ້າ.